ລາຍ ຮະ ປິດບໍ່? ໂອ້ ເຂົ້າບໍ່ໄດ້ເນາະ ເພິ່ນປິດນະມື້ນີ້. ຮອດຢູ່ ແຕ່ກໍຄືບໍ່ຮອດເນາະ ບໍ່ໄດ້ເຂົ້າດ້ານໃນ. ອ້າຍ ບຸນບໍ່ຫຼາຍເນາະມື້ນີ້ ທາດຫຼວງວຽງຈັນ. ມື້ນີ້ເຮົາກໍເຂົ້າມາບໍ່ໄດ້ເນາະ ກໍຜິດຫວັງຢູ່ເນາະມື້ນີ້. ເລີຍບໍ່ໄດ້ເຂົ້າຊົມດ້ານໃນເນາະ ເນື່ອງຈາກເພິ່ນປິດນະມື້ນີ້. ໄດ້ເດີນທາງເຂົ້າມາຮອດມາເຖິງເປັນທີ່ຮຽບຮ້ອຍ. ຈະເລີນພອນໃນສຳລັບຄອບຄົວການນຳພັກລັດເຈົ້າພາບ ເຈົ້າສັດທາຢູ່ເທິງເມືອງ ຢູ່ທາງ ບັນຍາກາດດີເນາະ ບັນຍາກາດສວຍງາມເນາະ ສຳລັບມື້ເຊົ້ານີ້. ນີ້ກໍຈະເປັນບັນຍາກາດຍາມເຊົ້າໆເນາະ ບໍລິເວນທາດຫຼວງ. ຕອນນີ້ກໍຜູ້ຄົນກໍມາບໍ່ທັນຫຼາຍເນາະພີ່ນ້ອງ. ຟັງເບິ່ງເວລາສວຍໆເນາະ. ດຽວເຮົາຊິພາພີ່ນ້ອງຍ່າງອ້ອມທາດຫຼວງເນາະ ເພາະວ່າຕອນນີ້ເພິ່ນຍັງປິດຢູ່ເນາະ ເຂົ້າດ້ານໃນບໍ່ທັນໄດ້. ເຮົາກະຊິຍ່າງອ້ອມດ້ານນອກເອົາເນາະ. ດ້ານໜ້າກໍຈະມີປະຫວັດຫຍໍ້ຂອງພະທາດຫຼວງເນາະ. ຕອນນີ້ກະເປັນເວລາ 6 ໂມງເນາະ ເຊິ່ງເພິ່ນກະບໍ່ທັນເປີດເນາະພີ່ນ້ອງ. ດຽວເຮົາຊິພາຍ່າງອ້ອມຈັກສາມຮອບເນາະ ຍ່າງອ້ອມດ້ານນອກເນາະ. ນຳນະມັດສະການຖວາຍຄວາມເຄົາລົບ ພະເດດພະຄຸນ ພະອາຈານໃຫຍ່ ອາເວັນ ມາດແຈໃນ ຮອງປະທານສູນກາງພະພຸດທະສາສະໜາສຳພັນແຫ່ງ ສປປ ລາວ ທີ່ເຄົາລົບຢ່າງສູງ. ນຳນະມັດສະການ ພະອາຈານໃນຄະນະປະຈຳ ອາຈານປະທານ ອພສ ແຂວງ ແຕ່ລະແຂວງ ພະອາຈານກຳມະການສູນກາງ ອພສ ພະມະຫາເຖລານຸເຖລະທຸກທ່ານທີ່ເຄົາລົບ. ຂໍຈະເລີນພອນທ່ານສາທຸຊົນພຸດທະບໍລິສັດທັງຫຼາຍທີ່ເດີນທາງ ພະສົງສາມເນນທຸກອາດົງໄດ້ສັງຄະທາຫານເຂົ້າ. ຕອນນີ້ເຮົາກໍຍ່າງໄດ້ຮອບໜຶ່ງແລ້ວເນາະພີ່ນ້ອງ. ບໍ່ວ່າຈະເປັນ ຕອນນີ້ເຮົາກະຍ່າງພໍດີຄົບສາມຮອບແລ້ວເນາະ ຍ່າງອ້ອມທາດຫຼວງເນາະ. ນີ້ກໍຈະເປັນບັນຍາກາດດ້ານໃນເນາະ. ຕອນນີ້ເຮົາກະຂໍພອນແລ້ວເນາະ ດຽວເຮົາຊິພາເລາະເບິ່ງ. ບັນຍາກາດດ້ານໃນເນາະ. ສາທຸ. ພະພຸດທະຮູບປາງຍາດເນາະ ເຮັດດ້ວຍຫີນຊາຍ ສິລະປະຂະແມ. ສ່ວນຫຼາຍພະພຸດທະຮູບນີ້ກໍຈະເປັນແບບຂອມເນາະ ບໍ່ຄ່ອຍສົມບູນເນາະ. ນີ້ກໍຈະມີຫຼຽນ ເພິ່ນຈະຕິດປ້າຍໄວ້ເນາະ ຫ້າມຈັບເນາະ ເພາະວ່າຢູ່ໃນນີ້ມີແຕ່ສິ່ງຂອງເກົ່າແກ່ເນາະ ອາຍຸຫຼາຍຮ້ອຍປີເນາະ. ສ່ວນຫຼາຍກໍຈະເປັນພະເນາະ. ອັນນີ້ກໍຈະເປັນສຽນພະພຸດທະຮູບເນາະ. ຕົວໜັງສືທຳເນາະ ເພິ່ນຂຽນໄວ້ ສະຫຼັກໄວ້ ເຮົາກໍອ່ານບໍ່ອອກຢູ່ເນາະ ບາດນີ້. ສຽນພະພຸດທະຮູບເນາະ ເຮັດດ້ວຍປູນປັ້ນ ສິລະປະລ້ານຊ້າງເນາະ. ເຮັດດ້ວຍທອງສຳລິດເນາະ. ຍຸກກ່ອນອານາຈັກລາວລ້ານຊ້າງເນາະ ພະພຸດທະຮູບນະ. ສວຍງາມເນາະພີ່ນ້ອງເນາະ. ພະພຸດທະຮູບເກົ່າແກ່ໝົດເນາະ ຢູ່ໃນສະຖານທີ່ແຫ່ງນີ້. ອາຍຸຫຼາຍຮ້ອຍປີແລ້ວເນາະ 2500 ເນາະ. ພະພຸດທະຮູບເນາະ ບາງອົງກະສົມບູນເນາະ. ສ່ວນຫຼາຍກະຊິມີແຕ່ພະພຸດທະຮູບເກົ່າແກ່ເນາະພີ່ນ້ອງເນາະ ອາຍຸຫຼາຍຮ້ອຍປີເນາະ ທີ່ເພິ່ນມາຕັ້ງໄວ້ຢູ່ໃນສະຖານທີ່ນີ້ເນາະ ຕາມຍຸກຕາມສະໄໝເນາະ ຂອງອານາຈັກລາວລ້ານຊ້າງ. ບັນຍາກາດດ້ານຂ້າງເນາະ ຜູ້ຄົນກະກຳລັງມາຕອນນີ້. ຕອນນີ້ກະຮອດເວລາເພິ່ນຊິປິດແລ້ວເນາະ ດຽວເຮົາຈະໄດ້ອອກໄປເນາະ. ນີ້ກະຖືວ່າເປັນຄັ້ງແລກເນາະ ທີ່ເຮົາໄດ້ມາກາບເນາະ. ສາທຸ. ດຽວຈະຂຶ້ນກາບດ້ານເທິງເນາະ. ນີ້ກໍຈະເປັນຮູບພາບເນາະ ພິທີຕັກບາດບຸນນະມັດສະການພະທາດຫຼວງເນາະ. ໂຊນນີ້ກໍຈະເປັນຮູບແຕ້ມເນາະ. ອັນນີ້ກໍຈະເປັນການຕີຂີ້ເນາະ ໃນງານບຸນພະທາດຫຼວງເນາະ ເມື່ອປີ ຄ.ສ. 1948 ເນາະ. ອັນນີ້ກໍຈະເປັນຂະບວນແຫ່ຜາສາດເຜິ້ງເນາະ ໄປບູຊາພະທາດຫຼວງເນາະ ໃນປີ 1948 ເນາະ. ອັນນີ້ກໍຈະເປັນພະທາດຫຼວງເນາະ ທີ່ເພິ່ນບູລະນະໃໝ່ເນາະ ໃນປີ 1930 ຫາປີ 1935 ເນາະ. ອັນນີ້ກໍຈະເປັນທາດຫຼວງໃນເມື່ອກ່ອນເນາະພີ່ນ້ອງ. ໂຊນນີ້ກໍຈະມີຫຼາຍຮູບພາບເນາະ. ພະທາດຫຼວງເນາະ ໃນປີ 1912 ເນາະ ພາຍຫຼັງທີ່ຖືກບູລະນະປະຕິສັງຂອນເນາະ. ພະທາດຫຼວງເນາະ ພາຍຫຼັງຖືກໂຈນມາທັບມ້າງເນາະ ເອົາຂອງມີຄ່າໄປເນາະ. ອັນນີ້ກໍເປັນສະພາບເນາະ ທີ່ຖືກໂຈນເອົາຂອງທີ່ມີຄ່າໄປເນາະ. ເຮົາຢູ່ນີ້ບໍ່ແມ່ນຢູ່ ຢູ່ໃສເກາະ? ມື້ນີ້ກະນັກທ່ອງທ່ຽວມາຫຼາຍເນາະ, ໜ້າຈະເປັນນັກທ່ອງທ່ຽວມາແຕ່ຕ່າງປະເທດເນາະ. ໂທລະສັບໃຜ? ໂທລະສັບໃຜ? ຖ່າຍແຕ່ອັນນີ້. ແບບນີ້ກໍຈະເປັນຫີນແກະສະຫຼັກເນາະພີ່ນ້ອງ. ອັນນີ້ໜ້າຈະເປັນເສົາເນາະ. ສິວະລຶງເນາະ ສິລະປະຂະເໝນ. ໃບເສມາເນາະ ກໍບໍ່ຮູ້ວ່າໝາຍເຖິງຫຍັງ ໃບເສມາ. ຕອນນີ້ເຮົາກະເລາະແລ້ວເນາະ ດຽວຊິພາເບິ່ງບັນຍາກາດດ້ານນອກຕໍ່ເນາະ. ສະບາຍດີຍາມເຊົ້າເນາະພີ່ນ້ອງ. ສຳລັບເຊົ້າມື້ນີ້ເຮົາກະມາຫຼິ້ນປະຕູໄຊເນາະ. ນີ້ກໍຈະເປັນຄັ້ງແລກເນາະ ທີ່ເຮົາໄດ້ມາຮອດປະຕູໄຊເນາະ. ບັນຍາກາດກະສວຍງາມສຸດໆເລີຍເນາະ. ຕອນນີ້ກະເປັນເວລາປະມານ 8 ໂມງ 00 ນະພີ່ນ້ອງ. ເອົາ ນ້ຳພຸເນາະ ສວຍງາມເລີຍ. ດຽວພາເລາະ ໄດ້ຮູບແລ້ວວະ? ແມ່ນ. ສວຍງາມຫຼາຍພີ່ນ້ອງເອີຍ. ນັກທ່ອງທ່ຽວກະເລີ່ມມາແລ້ວເນາະ. ໄປ ດຽວພາພີ່ນ້ອງເລາະດ້ານໃນເນາະ. ນີ້ກໍຈະເປັນນັກທ່ອງທ່ຽວເພິ່ນເນາະ. ບໍ່ໄດ້ຂຶ້ນດ້ານເທິງບໍ່? ຍັງທີ່ເພິ່ນຈອດລົດ. ໂອ້ຍ ໄປທາງນີ້ນະ ກ່ຽວມາພີ້ແລ້ວນະ ລົດນີ້ນະ ມັນກໍທາງດອງນີ້ແຫຼະ ທາງດອງ ທາງຂຶ້ນມາທາງ. ເອົາ ບັນຍາກາດດ້ານ ເຂົາບໍ່ໃຫ້ຈອດຢູ່ບ່ອນຫັ້ນເນາະ ຈະໄປຈອດຢູ່ວັດທາດອຸ່ນນີ້ນະ ຂ້າງເບື້ອງນີ້ ຂ້າງອະນຸສາວະລີເບື້ອງນີ້ເນາະ. ຄັນວ່າຊິ ຂຶ້ນໄປໄດ້ຢູ່ບໍ່? ຂຶ້ນໄປໄດ້ບໍ່? ເສຍເທົ່າໃດເດ? ດຽວພາຂຶ້ນດ້ານໃນ. ອັນນີ້ກໍຈະເປັນບັນຍາກາດດ້ານໃນເນາະ. ຊຶບ ໄດ້ເວລາໄປບ່ອນໃໝ່ແລ້ວເນາະ. ຄືມິດແທ້ ກິນແພງບໍ່?